ເອົາເພິ່ນລົງຄລິບເອງນີ້ ເພິ່ນເອົາມາ ເອົາໝໍລຳນີ້ສັ່ງນີ້ ລຳສັ່ງເນາະ ເພິ່ນວ່າມັກແຮງໂຕນີ້ສຸດໃຈເພິ່ນວ່າ ແນ່ ນີ້ມັກສຸດໃຈ ນີ້ ນີ້ ເພິ່ນນີ້ ຕົບມື ມືນະ ໂອ້ ນີ້ແມ່ເຖົ້າເພິ່ນມັກແຮງນີ້ ຢູ່ນອກເພິ່ນກໍຕົບໄດ້ນີ້ນະ ນີ້ ນີ້ມາກັບຫຼານສາວນີ້ ຄັກແລ້ວ ຄັກແລ້ວ ພໍ ພໍ ພໍ. ອ້າວ ຖາມຊື່ກ່ອນນີ້ ແມ່ເຖົ້າມາແຕ່ບ້ານໃດນີ້? ມາແຕ່ບ້ານຕາພວງ. ບ້ານຕາພວງນີ້ ມັກໝໍລຳມະຫາໄຊແຮງ ແຮງເລີຍ. ມາໂລດ ອາທິດໜຶ່ງເທື່ອໜຶ່ງ ຫຼືວ່າເດືອນໜຶ່ງນີ້ ມາໂລດເພງ ເດືອນໜຶ່ງເທື່ອໜຶ່ງ ໜຶ່ງເທື່ອໜຶ່ງເນາະ. ນີ້ ໝໍລຳໃໝ່ ຈັນເກີດ ຈັນຊຽງ ອົດສາ ພອນພິລົມ. ບໍ່ລະ ບໍ່ຫັ້ນລະ. ບໍ່ເອົາ. ບໍ່ເອົາ. ເອົາແຕ່ຜູ້ໃໝ່ ໆ ເອົາຜູ້ໃໝ່ໆ. ໂອ້ ໃຜເດ້ນ້ອງເດີ ໝໍລຳແກ້ວ ໝໍລຳລິວ ມັກບໍ່? ເອົາໝໍລຳລິວກ່ອນ ນັ້ນຕະກີ້ອັດເອົາ. ເດ້ໆ ເພິ່ນ FC ຈານລິວນີ້ໄດ໋. ຈານບອດ ຈານລິວເອີຍ ນີ້ໆ ເພິ່ນຢາກຟັງລຳເຈົ້ານີ້ ຈານລິວເອີຍ ນີ້ ຈານລິວ ກອນພັນ ນີ້ FC ນີ້. ເອົາ ຝາກຄວາມຄິດຮອດຈານລິວແດ່ນີ້ ເວົ້າໂນ ເຈົ້າເວົ້າໂນ. ຄິດຮອດຈານລິວເດ້ ລຳມ່ວນ. ລຳມ່ວນເນາະ. ຖືກໃຈແລ້ວ. ຂອບໃຈ ຂອບໃຈ ເພິ່ນນຳມາເອົາຮອດພີ້ແລ້ວນີ້ ທຳພວງນີ້ ບໍ່ໄດ້ໄກ ບໍ່ໄດ້ໄກເດ້ນີ້ ທຳພວງຍົມມະລາດນີ້ເນາະ. ແມ່ເຖົ້າຊື່ຫຍັງເກາະ ລືມຖາມນີ້. ແມ່ເຖົ້າຈັນດີ. ແມ່ເຖົ້າຈັນດີ ທຳພວງ. ເດ້ ເພິ່ນວ່າຄິດຮອດຈານລິວ. ງາມບໍ່ຈານລິວ? ບໍ່ງາມເລີຍ ລຳມ່ວນ. ບໍ່ງາມ ຫາກລຳມ່ວນ ມີສະເໜ່ເນາະ ສຽງຄໍດີເນາະ. ສຽງຄໍດີ. ຄັກໆໆ ທາງພີ້ເດ້ ມັກບໍ່ຈານລິວ? ມັກແຫຼະ ເຈົ້າກໍວ່າມັກແຫຼະ. ມັກນຳແມ່ເຖົ້ານີ້ຫວາ ແມ່ເຖົ້າມັກຈານລິວ. ເອົາ ສ່ຳນີ້ກ່ອນ ຂອບໃຈ ຂອບໃຈ.